ຜູ້ບັນຊາການທະຫານອາກາດແຫ່ງລາຊະອານາຈັກໄທ ຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ໃນວັນທີ 15 ທັນວາ 2025 ນີ້, ທ່ານພົນອາກາດເອກ ເສກສັນ ຄັນທາ ຜູ້ບັນຊາການທະຫານອາກາດແຫ່ງລາຊະອານາຈັກໄທ ພ້ອມຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຢ່າງເປັນທາງການ, ໂດຍການຕ້ອນຮັບຂອງທ່ານພົນຕີ ຄຳເຫຼັກ ແສງພະຈັນ ຜູ້ບັນຊາການທະຫານອາກາດກອງທັບປະຊາຊົນລາວ ພ້ອມດ້ວຍຄະນະ. ພາຍຫຼັງສຳເລັດພິທີຕ້ອນຮັບທາງການ, ສອງຝ່າຍໄດ້ພົບປະແລກປ່ຽນຕີລາຄາຄືນສະພາບວຽກງານຊຶ່ງກັນແລະກັນ ໃນບັນຫາທີ່ສອງຝ່າຍມີຄວາມສົນໃຈຮ່ວມກັນ ແລະ ສອງຝ່າຍໄດ້ເຫັນດີເປັນເອກະພາບ ເພີ່ມທະວີຮ່ວມມືຊ່ວຍເຫຼືອຊຶ່ງກັນແລະກັນ, ການແລກປ່ຽນຄະນະຜູ້ແທນຂັ້ນສູງຂອງທັງສອງຝ່າຍ ແລະ ເສີມສ້າງສາຍພົວພັນຮ່ວມມືທາງດ້ານເສດຖະກິດທີ່ດີ, ຕະຫຼອດຮອດການເພີ່ມທະວີການຮ່ວມມືລະຫວ່າງກອງທັບປະຊາຊົນລາວ ແລະ ກອງທັບໄທ, ໂດຍສະເພາະການຮ່ວມມືຂອງຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ, ໄທ-ລາວ, ສ້າງໃຫ້ສະພາບໃນຂອບເຂດເສັ້ນຊາຍແດນມີຄວາມສະຫງົບສຸກໂດຍພື້ນຖານ, ເປັນຕົ້ນການແກ້ໄຂບັນຫາຢາເສບຕິດ, ບັນຫາການລັກລອບເຂົ້າເມືອງຜິດກົດໝາຍ ແລະ ບັນຫາອື່ນໆ ທີ່ເປັນໜໍ່ແໜງໃນການກໍ່ຄວາມບໍ່ສະຫງົບ. ພ້ອມດຽວກັນນັ້ນ, ກໍຕ້ອງຮັກສາມູນເຊື້ອການໄປມາຫາສູ່ຢ່າງເປັນປົກກະຕິ ບົນພື້ນຖານຄວາມໄວ້ເນື້ອເຊື່ອໃຈຊຶ່ງກັນແລະກັນ. ນອກຈາກນັ້ນ, ສອງຝ່າຍຍັງເຫັນດີເປັນເອກະພາບສືບຕໍ່ຮ່ວມມືໃນວຽກງານດ້ານການຊ່ວຍເຫຼືອມະນຸດສະທຳ, ການຕ້ານໄພພິບັດທາງທຳມະຊາດ, ການແລກປ່ຽນດ້ານການແພດ, ສິລະປະວັດທະນະທຳ ແລະ ກິລາ ແລະ ຂອດການຮ່ວມມືໃນຂອບຂອງກອງປະຊຸມອາຊຽນ, ລວມທັງບັນຫາອື່ນໆ ທີ່ສອງຝ່າຍໄດ້ສ້າງກົນໄກຮ່ວມກັນ. ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຂອງທ່ານຜູ້ບັນຊາການທະຫານອາກາດແຫ່ງລາຊະອານາຈັກໄທ ພ້ອມຄະນະຄັ້ງນີ້ ຍັງໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງຕື່ມອີກ. ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ ຕ້ອນຮັບເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ ວັນທີ 20 ທັນວາ 2025 ນີ້ ທີ່ເມືອງວັງວຽງ ແຂວງວຽງຈັນ ສປປ ລາວ. ທ່ານພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ, ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ລາວ-ໄທ ໄດ້ຕ້ອນຮັບທ່ານພົນໂທ ຈຸມພົດ ນຸລັກເຂດ ເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ, ກຳມະການ ແລະ ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ໄທ-ລາວ ພ້ອມດ້ວຍຄະນະຝ່າຍໄທ ທີ່ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມກອງເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ລາວ-ໄທ ຄັ້ງທີ 30 ໃນລະຫວ່າງວັນທີ 19 ເຖິງ 22 ທັນວາ 2025. ໂອກາດນີ້, ທ່ານພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຂອງທ່ານພົນໂທ ຈຸມພົດ ນຸລັກເຂດ ພ້ອມດ້ວຍຄະນະໃນຄັ້ງນີ້, ພ້ອມທັງໄດ້ຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລະຫວ່າງສອງຊາດ, ສອງກອງທັບ ລາວ-ໄທ, ໄທ-ລາວ ທີ່ເຄີຍມີມູນເຊື້ອອັນດີງາມໃນການພົວພັນຮ່ວມມືກັນຢ່າງໃກ້ຊິດ, ຖານບ້ານໃກ້ເຮືອນຄຽງ ທີ່ມີຊາຍແດນຕິດຈອດກັນ, ເຊິ່ງສາຍພົວພັນການຮ່ວມມື, ຄວາມສາມັກຄີຮັກແພງລະຫວ່າງສອງຊາດ, ສອງກອງທັບ ລາວ-ໄທ, ໄທ-ລາວ ແມ່ນນັບມື້ເລິກເຊິ່ງ ແລະ ໄດ້ຮັບການເພີ່ມພູນຄູນສ້າງຂຶ້ນເລື້ອຍໆ. ພ້ອມນັ້ນ, ທ່ານພົນໂທ ຈຸມພົດ ນຸລັກເຂດ ກໍໄດ້ກ່າວສະແດງຄວາມຂອບໃຈຕໍ່ທ່ານຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ ພ້ອມຄະນະທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ເຕັມໄປດ້ວຍໄມຕີຈິດ, ມິດຕະພາບ ແລະ ເປັນການເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງກອງທັບ ໄທ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມກັນນັ້ນ, ທັງສອງຝ່າຍໄດ້ກ່າວເປີດກອງປະຊຸມກອງເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ລາວ-ໄທ ຄັ້ງທີ 30 ຢ່າງເປັນທາງການ. ກອງປະຊຸມກອງເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ລາວ-ໄທ, ໄທ-ລາວ ຄັ້ງທີ 30. ກອງປະຊຸມກອງເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ລາວ-ໄທ, ໄທ-ລາວ ຄັ້ງທີ 30 ໄດ້ຈັດຂຶ້ນຢູ່ທີ່ເມືອງວັງວຽງ ແຂວງວຽງຈັນ ສປປ ລາວ ໃນລະຫວ່າງວັນທີ 19 ຫາ 22 ທັນວາ 2025 ນີ້ ໂດຍການເປັນປະທານຮ່ວມຂອງທ່ານ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນ ກອງທັບປະຊາຊົນລາວ, ກຳມະການ ແລະ ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ລາວ-ໄທ ແລະ ທ່ານ ພົນໂທ ຈຸມພົດ ນຸລັກເຂດ ເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ, ກຳມະການ ແລະ ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ໄທ-ລາວ. ມີບັນດາແຂກທີ່ຖືກເຊີນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອປຶກສາຫາລື ແລະ ກະກຽມຄວາມພ້ອມທາງດ້ານເນື້ອໃນ, ດ້ານພິທີການ ແລະ ອື່ນໆ ສຳລັບກອງປະຊຸມ GBC ລາວ-ໄທ ຄັ້ງທີ 30 ເຊິ່ງຝ່າຍລາວຈະເປັນເຈົ້າພາບ, ຈະຈັດຂຶ້ນທີ່ນະຄອນຫຼວງວຽງຈັນ, ຄາດການໃນຕົ້ນປີ 2026. ດ້ານເນື້ອໃນຈະໄດ້ແລກປ່ຽນກັນຫຼາຍບັນຫາທີ່ສຳຄັນ, ລວມທັງແລກປ່ຽນຄວາມຄິດເຫັນ ແລະ ທົບທວນຜົນການຈັດຕັ້ງປະຕິບັດຕາມບົດບັນທຶກຂອງກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ລາວ-ໄທ ຄັ້ງທີ 29 ເຊິ່ງໄດ້ຈັດຂຶ້ນທີ່ບາງກອກ, ລາຊະອານາຈັກໄທ ໃນລະຫວ່າງວັນທີ 16 ຫາ 19 ກຸມພາ 2025 ແລະ ກອງປະຊຸມສະໄໝວິສາມັນຄັ້ງທີ 1/2025 ແລະ ວາງທິດທາງແຜນການຮ່ວມມືໃນການຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນທັງສອງປະເທດໃຫ້ມີສະຖຽນລະພາບ ແລະ ໝັ້ນຄົງຍິ່ງຂຶ້ນ, ພ້ອມທັງເປັນການເພີ່ມທະວີສາຍພົວພັນ ແລະ ການຮ່ວມມືເຊິ່ງກັນແລະກັນ ທັງໃນກອບຂອງກອງທັບ ແລະ ລັດຖະບານ. ການປຶກສາຫາລືໃນຄັ້ງນີ້, ພື້ນຖານສອງຝ່າຍເຫັນດີເປັນເອກະພາບ ຮ່າງເນື້ອໃນເພື່ອນຳໄປສະເໜີໃຫ້ຂັ້ນເທິງຂອງຕົນຮັບຮອງ. ຫຼັງຈາກນັ້ນ, ປະທານທັງສອງຝ່າຍໄດ້ເຊັນບົດບັນທຶກກອງປະຊຸມ ຮັບຮອງເອົາເນື້ອໃນຄວາມເຂົ້າໃຈໃນບັນດາໜ້າວຽກຕ່າງໆ, ພ້ອມນຳໄປຜັນຂະຫຍາຍ ແລະ ປະຕິບັດໃຫ້ມີໝາກຜົນ. ພ້ອມນັ້ນ, ຍັງໄດ້ມອບຂອງຂວັນທີ່ລະນຶກໃຫ້ກັນຕື່ມອີກ. ລັດຖະມົນຕີກະຊວງການຕ່າງປະເທດ ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນສະໄໝພິເສດ ກ່ຽວກັບສະພາບການປັດຈຸບັນລະຫວ່າງກຳປູເຈຍ ແລະ ໄທ. ວັນທີ 22 ທັນວາ 2025 ທີ່ນະຄອນຫຼວງກົວລາລຳເປີ ປະເທດມາເລເຊຍ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນສະໄໝພິເສດ ກ່ຽວກັບສະພາບການປັດຈຸບັນລະຫວ່າງກຳປູເຈຍ ແລະ ໄທ ໂດຍການເປັນປະທານຂອງລັດຖະມົນຕີກະຊວງການຕ່າງປະເທດມາເລເຊຍ ໃນນາມປະທານອາຊຽນປີ 2025. ມີບັນດາລັດຖະມົນຕີຕ່າງປະເທດອາຊຽນ, ຜູ້ຕາງໜ້າ ແລະ ເລຂາທິການໃຫຍ່ອາຊຽນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການປະຕິບັດໜ້າທີ່ໃນໄລຍະຜ່ານມາຂອງໜ່ວຍງານສັງເກດການອາຊຽນ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນເດືອນຕຸລາ 2025. ພ້ອມກັນນັ້ນ, ກອງປະຊຸມໄດ້ຮັບຟັງການແຈ້ງສະພາບການປັດຈຸບັນທາງດ້ານຊາຍແດນ ໂດຍລັດຖະມົນຕີກະຊວງການຕ່າງປະເທດ ແລະ ການຮ່ວມມືສາກົນກຳປູເຈຍ ແລະ ລັດຖະມົນຕີກະຊວງການຕ່າງປະເທດໄທ. ໃນກອງປະຊຸມ, ບັນດາລັດຖະມົນຕີຕ່າງປະເທດອາຊຽນໄດ້ປະກອບຄຳເຫັນ ໂດຍໄດ້ສະແດງຄວາມເປັນຫ່ວງຕໍ່ສະພາບການໃນປັດຈຸບັນ ແລະ ຮຽກຮ້ອງໃຫ້ທັງສອງຝ່າຍແກ້ໄຂບັນຫາໂດຍສັນຕິວິທີ, ໂດຍສອດຄ່ອງກັບກົດບັດອົງການສະຫະປະຊາຊາດ, ກົດບັດອາຊຽນ, ສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້. ກອງປະຊຸມຄັ້ງນີ້, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ຢ້ຳຄືນນະໂຍບາຍການຕ່າງປະເທດອັນສະເໝີຕົ້ນສະເໝີປາຍຂອງ ສປປ ລາວ ໃນການຮັດແໜ້ນການພົວພັນຮ່ວມມືກັບປະເທດຕ່າງໆ, ລວມທັງກຳປູເຈຍ ແລະ ໄທ. ພ້ອມນັ້ນ, ຍັງໄດ້ຮຽກຮ້ອງໃຫ້ທັງສອງຝ່າຍໃຊ້ຄວາມອົດທົນອົດກັ້ນຫຼີກເວັ້ນການໃຊ້ກຳລັງບົນຈິດໃຈໄມຕີຈິດມິດຕະພາບ ໃນຖານະເປັນປະເທດສະມາຊິກອາຊຽນດ້ວຍກັນ, ກັບຄືນປະຕິບັດຕາມຂໍ້ຕົກລົງເພື່ອສັນຕິພາບທີ່ສອງປະເທດໄດ້ລົງນາມໃນວັນທີ 26 ຕຸລາ 2025 ທີ່ກົວລາລຳເປີ ແລະ ນຳໃຊ້ກົນໄກທີ່ມີຢູ່ເພື່ອຊອກຫາຊ່ອງທາງແກ້ໄຂບັນຫາໂດຍສັນຕິວິທີ. ພາຍຫຼັງກອງປະຊຸມ ໄດ້ມີການອອກຖະແຫຼງການຂອງປະທານ, ເຊິ່ງໄດ້ລະບຸກ່ຽວກັບຄວາມພະຍາຍາມຂອງອາຊຽນໃນການແກ້ໄຂບັນຫາທີ່ພວງດຳເນີນຢູ່, ພ້ອມທັງສະແດງຄວາມຍິນດີຕໍ່ກັບການປຶກສາຫາລືຂອງທັງສອງປະເທດ ເພື່ອບັນລຸການຢຸດຍິງ ແລະ ສະແດງຄວາມຫວັງວ່າສະພາບຄວາມເຄັ່ງຕຶງຫຼຸດຜ່ອນລົງໂດຍໄວ. ໃນນີ້, ຄະນະກຳມະການຊາຍແດນຂອງສອງປະເທດຈະຈັດກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດການຢຸດຍິງໃນໄວໆນີ້. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະສອງຝ່າຍກັບບັນດາລັດຖະມົນຕີຕ່າງປະເທດອາຊຽນ ແລະ ເລຂາທິການໃຫຍ່ອາຊຽນ ເພື່ອເສີມຂະຫຍາຍການພົວພັນຮ່ວມມື ແລະ ປຶກສາຫາລືບັນຫາທີ່ມີຄວາມສົນໃຈຮ່ວມກັນ.